ໃຊ່ນະ ໃຊ່ນະ ລົງມານີ້. ໂອ້ ແນວໃດບາດນີ້? ເອົ້າ ດຶງເອົາໂລດ. ຕາຍບາດນີ້ເນາະ ຈັກໜ້ອຍບິນລົງໜອງແລ້ວຊ້ຳນະ. ເນາະ ໝູ່ດຶງໜ້າດຶງຫົວຢູ່. ໃຊ້ເອັນ ກິນ ກິນ ກິນເຂົ້າໃຫ້ ມັນ ໂດຍ ໄປ ໄປ ເອົາແມ່ລຸງໜວດ. ໂອ້ ໂອ້ ເພິ່ນກໍເປັນຄົນລາວນີ້ແຫຼະ ເພິ່ນຝາກມາໃຫ້ທາງນ້ອງໄຊ 20 ຫຼອນເດີ. ໂດຍ ມີແຕ່ວ່າຢາກໃຫ້ທາງນ້ອງໄຊຝາກຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເພິ່ນແດ່ເດີ. ໂດຍ ດຽວນີ້ເພິ່ນຢູ່ໃສດຽວນີ້? ເນາະ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າເອີຍ. ທີ່ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນຂອງນ້ອງດາວ ນ້ອງໄຊ ບ່າວບຸນຄົງເພິ່ນຄືເກົ່າພີ່ນ້ອງ. ຄືໄດ້ຍິນທາງນ້ອງໄຊເພິ່ນວ່າຊິລົງໄປສະຫວັນບໍ່ພີ່ນ້ອງ. ບໍ່ຮູ້ວ່າເພິ່ນຊິລົງໄປຫຍັງເນາະ. ໄດ້ຍິນວ່າຊິລົງໄປສະຫວັນພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ບອກວ່າຊິໄປໃສເນາະ. ບໍ່ຮູ້ວ່າເພິ່ນລົງໄປຫຼືຍັງເນາະ. ໜ້າຊິຍັງຢູ່ດອກພີ່ນ້ອງ. ເຫັນຢູ່ວ່າບຸນຄົງກໍຍັງຢູ່ຢູ່ພີ່ນ້ອງເອີຍ. ລົງໄປສະຫວັນ ຈັກເພິ່ນຊິລົງໄປຫຍັງພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງໄຊເພິ່ນກ່ອນພີ່ນ້ອງ ເຂົ້າໄປຖາມເພິ່ນກ່ອນເນາະ. ໄປພີ່ນ້ອງ ດຽວເຂົ້າໄປຫາທາງນ້ອງໄຊກັນເລີຍພີ່ນ້ອງເອີຍ. ມື້ນີ້ກະມີແນວມາໃຫ້ທາງນ້ອງເພິ່ນຢູ່ພີ່ນ້ອງເອີຍ. ດຽວອີ່ຫຍັງກັນນັ້ນ ດຽວເຮົາໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງເອີຍ. ໄປ. ໂອ້ ພີ່ນ້ອງເອີຍ ຜູ້ບ່າວບຸນຄົງປ່ຽນອາຊີບແລ້ວພີ່ນ້ອງເອີຍ ເອົາກ້ວຍມາຂາຍແລ້ວບັດນີ້ເນາະ. ຂາຍທຸກຢ່າງທີ່ໄດ້ເງິນເນາະພີ່ນ້ອງເອີຍ. ຕັ້ງແຄມທາງພີ່ນ້ອງເອີຍ. ໄດ້ຂາຍຈັກເທື່ອໄດ້ເດ້ນີ້ເນາະ. ຜູ້ນ້ອງໄຊຊິໄປໃສເດ້ນີ້ເນາະ ໄດ້ລົດໃໝ່ແລ້ວພີ່ນ້ອງເອີຍ. ໄປໃສອະ? ຮະ? ສະບາຍດີ. ຊິໄປໃສ? ຊິໄປໃສ? ໄປຊື້ຜັກທຽມ. ໄປຊື້ຜັກທຽມ. ໂດຍ. ຊື້ຜັກທຽມມາເຮັດຫຍັງ? ຄົວອາຫານ. ຄົວອາຫານ. ໂດຍ. ໂອ້ ອອກໃໝ່ອີກແລ້ວບໍ່ນີ້? ໃຊ້ລົດຄັນເກົ່າເດ້. ຄັນຕົວເກົ່ານະ. ບໍ່ຮູ້. ອັນນີ້ເອົາມາໃໝ່ເນາະພີ່ນ້ອງເອີຍ. ຄັກໆໆ ລໍ້ແມັກ. ໄປ ຊິໄປຊື້ກະທຽມບໍ່? ໂດຍ. ໄກບໍ່? ຢູ່ນີ້ ໄປ ໄປ ໃກ້ໆ ໃກ້ໆ ກໍຂີ່ລົດ. ຂໍຢ່າແລ້ວ ໄປ. ຮະ ໄປເຮືອນໃຜ? ມີຮ້ານຄ້າບໍ່ຢູ່ຫັ້ນ? ຢ່າລະ ຖ້າຢູ່ນີ້ລະ ໄປ ລະວັງຕຳລົດບ່າວບຸນເດີ. ນ້ອຍ ໂອ້ ພີ່ນ້ອງເອີຍ ເນາະ ໄປພີ່ນ້ອງ ພີ້ ຢູ່ພີ້ກໍກ້ວຍເນາະ ມີແຕ່ກ້ວຍພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ປາດໂທ້ ທາງຊ່າງເພິ່ນບໍ່ໄດ້ມາບໍ່ມື້ນີ້ເນາະ ຫຼືຈັ່ງໃດພີ່ນ້ອງເອີຍ. ບານປະຕອກປະຕູ ທາງລຸງໜວດເພິ່ນຊື້ມາແລ້ວພີ່ນ້ອງເອີຍ ບານປະຕູ. ທາງບ່າວບຸນຄົງເພິ່ນຊິໃສ່ແຕ່ບົງດຽວນີ້ບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ໃສ່ທາງຂ້າງໆນີ້ບໍ່ ຫຼືໃສ່ໃນນີ້ນຳ ເຮືອນຄົວ ໃສ່ໃນເຮືອນຄົວພີ່ນ້ອງເອີຍ. ແຫ້ງແລ້ວບໍ່ນີ້? ແຫ້ງແລ້ວພີ່ນ້ອງເອີຍ. ທາງຊ່າງແດ່ເພິ່ນໄປນັ້ນມື້ວານນີ້ພີ່ນ້ອງເອີຍ. ພີ່ນ້ອງ ອ້າວ ສະບາຍດີບ່າວບຸນຄົງ. ໂດຍ ສະບາຍດີ. ອັນທາງຊ່າງເພິ່ນບໍ່ໄດ້ມາບໍ່ມື້ນີ້ນະ? ໂດຍ. ຢຸດ. ໂທ້ ຄາວຽກບໍ່? ໜໍ່ຂົມມາອີກແລ້ວພີ່ນ້ອງເອີຍ. ໜໍ່ຫວານບໍ່? ບໍ່ແມ່ນນະ ບໍ່ແມ່ນບໍ່? ຢ້ານວ່າຂົມໆ ຄືມື້ນັ້ນນະ ທີ່ວ່າຄືທາງອ້າຍເຈົ້າເອົາມາ ບໍ່ແມ່ນບໍ່? ໜໍ່ຫວານກັບໜໍ່ຂົມຕ່າງກັນ. ຕ່າງກັນບໍ່? ຄັນໜໍ່ຂົມມັນຊິນ້ອຍບໍ່? ໄດ້ອັນນີ້ບໍ່? ແລະໄອ້ເປືອກກໍກ້ຽງໆເນາະ ເຫຼື້ອມໆເນາະ ທີ່ວ່າທາງອ້າຍເຈົ້າເອົາມາຫັ້ນ. ອັນນີ້ມັນຊິມີຂົນເນາະ. ອັນນີ້ໜໍ່ຫວານພີ່ນ້ອງ ບໍ່ແມ່ນໜໍ່ຂົມເນາະ. ເຫັນທາງຄລິບລຸງເຮີມເພິ່ນວ່າ ອັນ ຄັນແກງນີ້ບໍ່ໃຫ້ໃສ່ຫຍັງນະ ບໍ່ໃຫ້ໃສ່ອັນຜັກຂະແຍງບໍ່ ໃຫ້ໃສ່ແຕ່ເຂົ້າເບືອກັບຜັກຂະ. ແມ່ນ. ອໍ ຄັນໃສ່ນີ້ມັນ ໃສ່ກະດູກໝູ. ໂດຍ ຄັນໃສ່ໄອ້ພວກໄອ້ໃບຢານາງກັບໄອ້ນັ້ນນີ້ ມັນບໍ່ເຂົ້າກັນບໍ່? ບໍ່ເຄີຍໃສ່. ມັນຈະບໍ່ເຄີຍໃສ່. ບໍ່ແມ່ນບໍ່ເຂົ້າ ບໍ່ມີບໍ່ລະ? ມັນບໍ່ມີ. ຜັກຂະແຍງມີ. ຜັກຂະແຍງມີ ແຕ່ວ່າບໍ່ເຄີຍໃສ່ເນາະ. ສຸກແລ້ວ ສຸກແລ້ວ. ໂດຍ ໂດຍ. ເຈາະກະໂຈກໃຫ້ເປັນໂລຍ. ໜໍ່ລັນໜໍ່ໃຈ. ໃສ່ໜໍ່ ໃສ່ໜໍ່ລັນຊະ. ບໍ່ມີ. ເຮັດຫຍັງບັດນີ້? ຕັກອາຫານ. ໂດຍ ສຸກແລ້ວ. ສຸກແລ້ວບໍ່? ໂດຍ. ອົບເປັດບໍ່? ພີ່ນ້ອງເອີຍ ພຸ້ນ. ອົບເປັດ ຄົວເປັດເລີຍມື້ນີ້ເນາະ. ມັນຕາຍບໍ່? ໂດຍ. ຄືໄດ້ຍິນວ່າມັນຕາຍບໍ່? ໂດຍ. ໃສ່ເປົານີ້ ໃສ່ເປົາ ເອົາໄວ້ຢູ່ນີ້ ເອົາໄວ້ຢູ່ນີ້. ໂດຍ ເຮົາທັງຫາລູກແລ້ວ. ຊື້ມາວ່າຊິຊື້ມາລ້ຽງ. ໂດຍ. ໂດດ ລືມເອົາອອກຈາກກະສອບ. ໂອ້ຍ ມົດ ໂອ້ ມົດ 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 ພີ່ນ້ອງເອີຍ. ໂອ້ເດີ ມົດຄົບ. ຊີມເບິ່ງດູນ້ອງໄຊ ແຊບບໍ່? ເປັນແນວໃດ? ຍັງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນ. ຮ້ອນເດີ. ໂອ້ ແນ່ ບໍ່ໄດ້ກິນຊ້ຳ. ເອົາໃໝ່. ເພິ່ນຂໍ ເພິ່ນຂໍກິນເນາະ. ເອົາໃຫ້ເພິ່ນກິນກ່ອນ. ແທ້ເພິ່ນເອງບໍ່ດີ. ແທ້ໆ ເພິ່ນເອງຫັ້ນແຫຼະ ເພິ່ນເຮັດຫຼຸດເອງເດ້. ລົດສະຫວັນເດ້. ໂດຍ. ສະຫວັນ. ໃສ ລົດສະຫວັນບໍ່ນີ້? ຄືໄດ້ຍິນວ່າຊິລົງສະຫວັນບໍ່? ສະຫວັນສະແດນ. ອ້ອມເຮົາເລີຍເຊຍ. ໄປຫຍັງສະຫວັນນະ? ໄປຫາແມ່. ໄປຫາແມ່ເນາະ. ໄປກັບເຈົ້າບໍ່? ບໍ່ ຜູ້ດຽວ. ໄປຜູ້ດຽວ. ໂດຍ. ເຈົ້າກ້າໄປບໍ່? ເຈົ້າຮູ້ບໍ່ໝ່ອງເພິ່ນຢູ່? ເພິ່ນຊິອອກມາຮັບບໍ່? ໂດຍ ໂດຍ ຮັບຢູ່ຄືລົດ. ໂດຍ ໂດຍ. ໂອ້ ແຊບແຮງ ແຊບແຮງ. ເອົາຍໍເລີຍ. ຍໍໝໍ້. ຮ້ອນເດີ ຫາແນວ ຫາແນວຮອງ ຫາແນວຮອງ. ເດ້ ອັນໂຕກັບໜໍ່ໄມ້ນີ້. ໂດຍ. ມົດແດງໄພເດີ ຢູ່ຫັ້ນ. ມົດນະຫາ ມົດນະຫາ ຢູ່ຫັ້ນ ເຫັນບໍ່ ທ້ວງເລີຍ ເຈັບໂລດ. ເອົາ ພີ່ນ້ອງເອີຍ ແບບນ້ຳແຫ້ງເລີຍເນາະ. ອັນນີ້ຫົວທາວີບໍ່ນີ້? ແມ່ນໆ. ຍັງບໍ່ທັນປີ້ງເນາະ. ໂດຍ ປີ້ງ. ເນາະ ໂທ້ ເນາະ. ອຳພັງບໍ່ ອຳພັງ ແຊບອີ່ຫຼີ ແຊບອີ່ຫຼີ. ແລະ ໂອ່ງຈອນ ແລະ ໄອ້ໂອ່ງໃຫຍ່ໆ ໂອ່ງໃຫຍ່ຢູ່ເຮືອນນັ້ນ. ຂາຍທຸກຢ່າງເລີຍເນາະ ບັດນີ້ເນາະ. ກ້ວຍ ກ້ວຍກໍຂາຍເນາະ ບັດນີ້ເນາະ. ກ້ວຍ ກ້ວຍໃນສວນໃຊ່ບໍ່? ກ້ວຍນີ້ບໍ່? ໂດຍ. ວ່າຊິໄປຝາກໃຫ້ແມ່. ວ່າຊິເອົາໄປຝາກເພິ່ນ. ໂດຍ ຊື້ ແບບວ່າຊື້ເອົານີ້ໃຫ້ ບໍ່ມີໝົດແລ້ວ. ໂອ້ ໂດຍ ໂດຍ. ມັນບໍ່ໄດ້ແກ່ກ້ວຍ. ໂດຍ. ອັນຢູ່ໃນທາງກໍແມ່ນບໍ່? ໂດຍ ແມ່ນແຫຼະ. ຊິເອົາໄປເບິດເລີຍ? ໂດຍ ຝາກເພິ່ນ. ໂອ້ ຄິດວ່າໄອ້ຂາຍ ກຳລັງໄອ້ເຫັນລົດຜ່ານມາ ກຳລັງວ່າຊິຄວັກຢູ່ ວ່າຊິຄວັກໃຫ້ເພິ່ນຊື້ຊ່ອຍຢູ່. ໂອ້ ວ່າເພິ່ນຄົງຂາຍກ້ວຍແລ້ວ ບັດນີ້ວ່າປ່ຽນອາຊີບແລ້ວວ່າ. ອັນນ່າ ຝາກໃຫ້ແມ່ເພິ່ນ ໂດຍ ໃສ່ວ່າຊິເມືອສະຫວັນ. ໂດຍ ໂດຍ. ບໍ່ໄດ້ເມືອຊ້ຳມື້ນີ້ເນາະ. ໂດຍ ບໍ່ມີລົດ. ບໍ່ມີລົດພີ່ນ້ອງເອີຍ. ລົດເຮົາມີຕອນລົດຕູ້ຫັ້ນ ລາວວ່າ ໂດຍ ໄປບໍ່ໄດ້. ຄັນວ່າຄົນລະໄດ້. ໂດຍ ເຮົາເອົາເຄື່ອງໄປຫຼາຍເນາະ. ເອົາເຄື່ອງໄປຫຼາຍມັນບໍ່ໄດ້ພີ່ນ້ອງ. ນ້ອງເລີຍ. ເອົາໄປ ເບິ່ງເດີ ໄວ້ຢູ່ນີ້ ລະວັງໝາຂຶ້ນມາຮຽບຮ້ອຍເດ້ນີ້. ປີ້ງ. ລູກສາວກັນເນາະ. ບໍ່ສະບາຍ ໄຂ້ນຳອັນນີ້ ເພິ່ນບໍ່ສະບາຍບໍ່? ໄຂ້ດອກ ບໍ່ສະບາຍກໍ ສັກວັກຊີນ. ສັກວັກຊີນອີກບໍ່? ທ່ານໝໍເພິ່ນກໍເວົ້າວ່າ ໂດຍ ໄຂ້ແລ້ວປະມານສອງມື້ນັ້ນແຫຼະ. ໂດຍ ຫາແນວປິດໄວ້ ໃຊ້ຝາເດ້ ບໍ່ມີຝາໝໍ້ບໍ່? ຍັງເອີຍ ຕິດໃຫຍ່ກໍຍັງ. ໂອ້ ພີ່ນ້ອງເອີຍ ໂຈມໄປແລ້ວ. ມີໃຜກິນໃຫ້ກໍກິນ ຕົ້ມເປັດ ໄປ ໄປ ໂອ້ ພີ່ນ້ອງເອີຍ ໄປ ໄປ. ໂອ້ ໂອ້ ພີ່ນ້ອງເອີຍ ໂທ້ ອົບເປັດ ອົບເປັດ ໂດຍ ເອົາ ສະບາຍດີເດີເນາະ ໂດຍ ໂດຍ. ແຈ່ວບໍ່ ພິກຜົງບໍ່ມີບໍ່? ໂດຍ ໃຊ່ ບ່າວບຸນຄົງນະ ມາ ມາ ບ່າວບຸນຄົງ. ໃຊ່ລະ ກິນນຳກັນ ໃຊ່ນະ ໃຊ່ນະ ລົງມານີ້. ໂອ້ ແນວໃດບາດນີ້ ເອົ້າ ດຶງເອົາໂລດ ຕາຍ ບາດນີ້ເນາະ ຈັກໜ້ອຍບິນລົງໜອງແລ້ວຊ້ຳນະ. ເນາະ ໝູ່ດຶງໜ້າດຶງຫົວຢູ່. ໃຊ້ເອັນນັ້ນ ເອົານ້ຳມັນຍັງບໍ່ພຸ້ນ ບໍ່ລ້າງນະ. ບໍ່ ເອົາ ເອົາ ເອົາຕູ້ນະ ເນາະ ເຫັນວ່າ ໂດຍ ເອົາຈອກມາ ໂດຍ ກິນເຂົ້າບໍ່ລ້າງ. ໃຊ່ ບ່າວບຸນຄົງອະ ເຫັນບໍ່ ນາຍຄູເພິ່ນກໍສອນຢູ່ ຕ້ອງໃຊ້ ເຂົ້າເຮັດຈັ່ງໃດວ່າຊັ້ນ. ມາ ມາ ໄປໃສນະ? ໃສ ຄືວ່າບໍ່ລ້າງກີ້ນີ້? ນາຍຄູເພິ່ນກໍສອນ ຮະ ເດ້ ຍາມຮຽນນະ. ໄປໃສ? ໂອ້ຍເນາະ ເພີ່ມນ້ຳແຊບອີກແລ້ວ. ນ້ຳແຊບ ໂດຍ ແຊບແລ້ວແກ້ຄາວອີກແລ້ວ. ມາເດີພີ່ນ້ອງ ໂດຍ ກິນເຂົ້າເດີ ກິນ ກິນ ກິນເຂົ້າໃຫ້ມັນສຸກ. ໂດຍ ໄປ ໄປ ເອົາແມ່ລຸງໜວດ ໂອ້ ໂອ້ ໂອ້ຍ ຮຽບຮ້ອຍເດີພີ່ນ້ອງເອີຍ ພໍດີຈານເດີ ຈານສົດເດີ. ນ້ຳໃນນ້ຳແຮ່ງມີໜ້ອຍເນາະລຸງ. ໂອ້ຍ ເຮັດຫຍັງບໍ່ບຸນນີ້ ນ້ຳແຮ່ງມີໜ້ອຍ ຍັງຖອກຄັບ. ມັນແມ່ນລຸງໜວດ ມັນແມ່ນລຸງ ລຸງໜວດລາວອີ່ມແລ້ວ ລຸງໜວດ. ນະ ມີຕົວນີ້ລາວ ລາວອີ່ມໄດ້ເລື່ອງຢູ່. ເວົ້າລັດອັນນີ້ນີ້ກໍຂະມັງແນ່ລາວວ່າ. ເຮົາອີ່ມນີ້ໃຄກວ່າວ່າໄດ້ບໍ່ກິນນັ້ນຕິ. ບໍ່ກິນບໍ່? ບໍ່ໄດ້ ບໍ່ ຂ້ອຍບໍ່ໄດ້ ຂະມັງແລ້ວຂ້ອຍກໍບັດນີ້. ຂະລຳເປັດບໍ່? ແຕກແຍກກັນ ຖ້າສົງການນີ້ ໂອ້ ກິນແມ່ນຜິດກັນ. ເຊົາແມ່ຫະ ລາວບໍ່ກິນລາວນະ ແຕ່ຂ້ອຍນີ້ກິນ. ເຊົາແມ່. ອີ່ມແຕ່ກິນໄດ້ຂ້ອຍຕິ. ແມ່ນ ເພາະເຮົາບໍ່ໄດ້ຂະລຳເນາະ. ວ່າແລ້ວກໍຈົ່ງມາໃຫ້ຂ້ອຍໄດ້ຖ້ວຍໜຶ່ງເດີ. ວ່າແລ້ວເຈົ້າບໍ່ກິນເປັດ. ບໍ່ ຂ້ອຍ ມັນຢ້ານມັນໜ້ອຍນະ. ກິນໜ້ອຍບໍ່? ບໍ່ ມັນໜ້ອຍແລ້ວກໍເລີຍບໍ່ກິນ. ຕາຍ ແຮ່ງຄຳໃຫຍ່ເອົາ. ບ່າວບຸນຄົງໂທຫາ ຄຳໃຫຍ່ ໃຫຍ່ບັດນີ້ ມາກິນເຂົ້າເດີຢູ່ເຮືອນ. ຂ້ອຍກິນເຂົ້າກັບຕົ້ມເປັດ. ແຕ່ວ່າລາວໄດ້ເປັດ. ບໍ່ໄດ້ແບບວ່າ ຂ້ອຍບໍ່ໄດ້ກິນເປັດ ເອົາຍ່າງໄກ່ໄດ້ບໍ່ ເພິ່ນວ່າ. ນຳກິນ ກິນໄດ້ ຍັງແຍກກັນຢູ່. ແມ່ນ ຂ້ອຍວ່າເອົາຈັ່ງໃດກໍໄດ້ເດີ ຂ້ອຍວ່າ. ໂດຍ ຊີ້ລະ. ເອົາຊະເນາະພີ່ນ້ອງເອີຍ ລາວເວົ້າຂະໜາດນີ້ລະ ບ່າວໄລກໍຊິໂຈະໆກ່ອນນະພີ່ນ້ອງ. ໂຈະແລ້ວພີ່ນ້ອງເອີຍ ເບິ່ງກໍປຸກບາບໆລົງແລ້ວພີ່ນ້ອງເອີຍ. ຈັກໜ້ອຍຊິບໍ່ທັນ. ເອົາ ໃຊ່ເອີຍ. ມາ ມາ ນ້ອງໄຊ. ຈັບມັນກ່ອນ ຈັບມັນກ່ອນ. ຕາຍ ຖ້ວຍນີ້ແຮ່ງບົກໄວ ຖ້ວຍນີ້. ໄປ ຈັບກ່ອນ ນະ ບອກວ່າ ເນາະ ພີ່ນ້ອງເພິ່ນຢາກເຫັນໄດ້ບໍ່ລະ? ໂດຍ ພໍແລ້ວ ອັນມັນຊ່ອງພີ່ນ້ອງເພິ່ນເບິ່ງ. ໂດຍ ເນາະ ໂອ້ ແຮ່ງເຮັດຄຳໃຫຍ່ພຸ້ນ ໂອ້ ເອົາ ແລ້ວກໍໂຈະກ່ອນເດີພີ່ນ້ອງເດີ ຈັກໜ້ອຍຊິບໍ່ທັນ ບໍ່ບຸນນີ້ ເບິ່ງແດ່ຄຳໃຫຍ່ຄັບ. ເອົາເນາະພີ່ນ້ອງເອີຍ ເອົາ ໄປພີ່ນ້ອງເອີຍ ອີ່ມຮຽບຮ້ອຍບາດນີ້ ມາຫາທາງນ້ອງໄຊກ່ອນ. ໂທ້ ທາງນີ້ກໍກຳລັງກິນເນາະ. ໂດຍ ອົບເປັດ ທາງນີ້ກະພີ່ນ້ອງເອີຍ ແຊບບໍ່? ກິນຄືບໍ່ຢາກແທ້. ເປັນແນວໃດ ມັນບໍ່ແຊບບໍ່? ແຊບ ແຊບ. ກິນ ກິນແລ້ວ ກິນນີ້ ອີ່ມແລ້ວ. ໂອ້ ຮ້ອນແທ້. ມື້ອື່ນບໍ່ເຈົ້າຊິລົງໄປສະຫວັນ? ໝາຍເຖິງບໍ່ໄດ້ ບໍ່ໄດ້ກິນບໍ່ນຳເປັບຊີນຳເພິ່ນ. ກິນນະ. ມື້ອື່ນລົງຕິ. ມີແລ້ວບໍ່ເງິນອັນຄ່າລົດລົງອະ? ບໍ່ມີ. ເອົາເງິນນຳພໍ່ ເອົາເງິນນຳພໍ່. ຈາກນີ້ລົງໄປສະຫວັນນະ ປະມານຈັກແສນນະ? ບໍ່ເຄີຍໄປ ຍັງບໍ່ເຄີຍໄປ. ໂດຍ ໄປຄົນດຽວເນາະ. ໃຜກໍ ເອົາບໍ່ເງິນຄ່າລົດ? ເອົາແລ້ວ ໂອ້ຍ ເອົາບໍ່ເງິນຄ່າລົດ? ບໍ່ເອົາ. ຄັກແນ່ ຄັກແນ່. ເອົາ. ຮະ? ເອົາ. ເອົາຫຼືບໍ່ເອົາ? ເອົາ. ເອົາບໍ່? ຍັງຊິບໍ່ເປັນຫຍັງ ຄືຮູ້ແລ້ວວ່າໄດ. ຮູ້ແນວໃດ? ຮູ້ ຮູ້ວ່າແນວໃດ? ຮູ້ພໍ່. ຮະ? ເອົາ ເຈົ້າຮູ້ ເຈົ້າລອງເວົ້າເບິ່ງດູ. ບໍ່ ເຮົາບໍ່ຮູ້. ແໝ ແທ້ວ່າຮູ້. ຄືວ່າຮູ້ຊະ? ເອົາເນາະ ພີ່ນ້ອງເອີຍ ອີ່ມແລ້ວ ອີ່ມແລ້ວ ເກັບບັດນີ້ຊະ. ຕຳຈີນຕຳຫຍັງ ເນາະ. ໂທ້ເນາະ ຝົນຊິຕົກອີກ. ແມ່ນ ຝົນຊິຕົກອີກແລ້ວນີ້. ຊື້ເປັດມາວ່າຊິລ້ຽງ ບັດລືມເອົາອອກຈາກກະສອບບໍ່? ໂອ້ໂຫ ເນາະ ແນ່ ໄດ້ຕົ້ມຊ້ຳພີ່ນ້ອງເອີຍ. ໝານປາກບໍ່ໄດ້. ໂດຍ ໂອ້ ໝານປາກທີມງານຫຼາຍຄົນຢູ່. ໂດຍ ເຮັດຈັ່ງໃດຊະ ມັນຕາຍແລ້ວເນາະພີ່ນ້ອງເອີຍ. ເພິ່ນຍັງບໍ່ໄດ້ມາບໍ່? ເພິ່ນຍັງບໍ່ທັນມາເນາະ. ຈັກເພິ່ນໄປທາງໃດມື້ນີ້ ຍັງບໍ່ໄດ້ພໍ້ກັນຢູ່ນ້ອງໄຊເອີຍ. ຍັງບໍ່ທັນພໍ້ເພິ່ນຢູ່. ແລ້ວຈັກໜ້ອຍເພິ່ນກໍມາດອກ. ເພິ່ນບໍ່ໄດ້ຂ້າມເຊນຳບໍ່? ເຈົ້າບໍ່ໄດ້ຂ້າມເຊນຳເພິ່ນບໍ່ມື້ນີ້? ອີຫຍັງອະ? ເສົາ ຍັງບໍ່ໄດ້ເອົາຂ້າມຢູ່. ເສົາຍັງຢູ່ຝັ່ງນີ້ບໍ່ເສົາ? ເອົາຂ້າມບໍ່ໄດ້ບໍ່? ນ້ຳມັນຫຼາຍ. ເຮົາບໍ່ໄດ້ໄປ. ເຈົ້າບໍ່ໄດ້ໄປບໍ່ວານ? ວັນໄປ ແຕ່ມື້ນີ້ເຂົາວ່າ ມື້ນີ້ຜູ້ໃດມາເອົາລົງເສົາ. ໂດຍ ມາ ມາ ຊະມາ ອັນ ເອົານີ້ອອກດູຫານ້ອງໄຊ. ໂດຍ ຖົງຊິຕຽມໄປສະຫວັນບໍ່ນະ? ຊິຕຽມໄປສະຫວັນບໍ່ ໄອ້ຖົງນີ້ນະ? ນັ່ງຢູ່ໃນໂຕະນີ້ກໍໄດ້. ເອົາ ນັ່ງ ນັ່ງ. ໃສ່ ຖອດດູໂຕນີ້. ເອົາ ນີ້ນັ່ງໂຕະນີ້ບໍ່ເປື້ອນເທົ່າໃດ. ໂດຍ ມາ ອັນນີ້ບໍ່ ບໍ່ເປື້ອນ. ສະພາບໂຕະບໍ່ເປື້ອນພີ່ນ້ອງເອີຍ. ດຽວໃຫ້ທາງນ້ອງດາວ ອັນ ຈັບກ້ອງໃຫ້ກ່ອນພີ່ນ້ອງເອີຍ. ມານ້ອງດາວ ຈັບກ້ອງໃຫ້ແດ່. ໂດຍ ນັ່ງຢູ່ນີ້ກໍໄດ້ເນາະ. ແຈ້ງຢູ່ບໍ່? ແຈ້ງຢູ່ເນາະ. ເຫັນຢູ່ບໍ່? ເອົາເງິນຄ່າລົດໃຫ້ກ່ອນ. ເອົາຢູ່ບໍ່? ເອົາ ບໍ່ປ່ຽນໃຈແນ່ນອນ. ບໍ່ປ່ຽນໃຈບໍ່? ຄັນເງິນບໍ່ໄຫຼຂ້ອຍກໍບໍ່ເອົາ. ເງິນບໍ່ໄຫຼນີ້ແຫຼະ. ເງິນໃຫຍ່ຂ້ອຍກໍເອົາແຫຼະ. ເງິນບໍ່ໄຫຼນີ້ແຫຼະ. ເອົາ ເອີຍ ບໍ່ເອົາ 5,000. ອໍ ຈະໄປ 5,000 ກໍຊື້ລູກອົມ ຊື້ຢາໄອ້ແກ້ເມົາລົດໄດ້ເດ້ນີ້. ໄດ້ ໄດ້. ເອົາ ບໍ່ເອົາ. ບໍ່ເອົາ 5,000 ຈະຊື້ໃຫ້ຂ້ອຍຫຼາຍ ຂ້ອຍເອົາ. ຢາກໄດ້ຫຼາຍໆ ກໍບໍ່ມີແລ້ວ ຢາກໄດ້ຫຼາຍໆເນາະ. ນັ້ນ. ໜຶ່ງ ສອງ ສາມ ສີ່. ແຕ່ວ່າບໍ່ແມ່ນເງິນບໍ່ໄຫຼແນ່ນອນ 100%. ຄັນເງິນບໍ່ໄຫຼນີ້ບໍ່ໄຫຼຕີແລ້ວ. ແຕ່ເງິນບໍ່ໄຫຼເດ້ ຢູ່ນຳກະເປົາບໍ່ໄຫຼ. ບໍ່ແມ່ນ. ເອົາຫຼືບໍ່ເອົາ? ເອົາ. ເອົາ ກີ້ນີ້ຄືວ່າບໍ່ເອົາ? ກໍບໍ່ເອົາແຫຼະແມ່ ຂ້ອຍຄິດວ່າເງິນບໍ່ໄຫຼ. ແມ່ວ່າບໍ່ເປັນຫຍັງ ຄັນເງິນອັນນັ້ນ ເງິນຜູ້ອື່ນເຮົາຊິເອົາຢູ່ ເງິນບໍ່ໄຫຼ. ເງິນບໍ່ໄຫຼນີ້ແຫຼະ. ບໍ່ແມ່ນ. ເງິນບໍ່ໄຫຼຂ້ອຍເອົາຫຼາຍ. ຫຼາຍບໍ່ຊ່ຳນີ້? ກໍຫຼາຍຢູ່. ເທົ່າໃດນີ້? 415,000. 415,000 ເນາະ. ກໍບໍ່ແມ່ນເງິນບໍ່ໄຫຼດອກພີ່ນ້ອງເອີຍ. ໃສ ເອົາໃໝ່ກ່ອນພີ່ນ້ອງເອີຍ. ບໍ່ແມ່ນເງິນບໍ່ໄຫຼດອກ ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເພິ່ນກໍເປັນຄົນລາວຄືກັນນີ້ແຫຼະເນາະ. ທາງເອື້ອຍເພິ່ນກໍບໍ່ໄດ້ຂໍອອກຊື່ສຽງຮຽງນາມພີ່ນ້ອງເອີຍ. ເພິ່ນກໍຝາກເງິນມາໃຫ້ທາງນ້ອງໄຊ 20 ຫຼອນພີ່ນ້ອງ 20 ຫຼອນ ຫຼືວ່າ 20 ຫຼອນເນາະ. ກໍເປັນເງິນຢູ່ ບໍ່ໄຫຼເອົາເປັນເງິນກີບມາກໍໄດ້ຢູ່ 400,000 ກີບກັບ 15,000 ພີ່ນ້ອງເອີຍ. ແລ້ວກໍທາງເອື້ອຍເພິ່ນກໍໃຫ້ບໍ່ໄຫຼກໍ 100 ຫຼອນເນາະພີ່ນ້ອງເອີຍ. ໃຫ້ໄວ້ຊື້ຢູ່ຊື້ກິນ ຈ່າຍຄ່າໂຮງຄ່າຫ້ອງນີ້ແຫຼະພີ່ນ້ອງ. ໃຫ້ບໍ່ໄຫຼ 100 ຫຼອນເນາະ. ແລ້ວກະໃຫ້ອັນບໍ່ໄຫຼຊື້ອັນຂະໜອກຂະໜົມເປັນຫຍັງນີ້ແຫຼະ ໄປຊ່ວຍເຫຼືອເບື້ອງຕົ້ນຜູ້ທີ່ຕົກທຸກໄດ້ຍາກນັ້ນແຫຼະເນາະພີ່ນ້ອງເອີຍ. ແຕ່ວ່າທາງບໍ່ໄຫຼກໍຍັງບໍ່ໄດ້ໄປຊື້ຢູ່ພີ່ນ້ອງ ໜ້າຈະເປັນມື້ອື່ນນີ້ແຫຼະ ດຽວບໍ່ໄຫຼຊິໄປຊື້ພີ່ນ້ອງ. ໜ້າຈະບໍ່ໄຫຼວ່າຊິຊື້ເອົາເປັນເຂົ້າສານເນາະ 50 ຫຼອນເນາະ ກໍຊິໄດ້ຢູ່ປະມານສີ່ຫ້າຖົງນັ້ນແຫຼະພີ່ນ້ອງເອີຍ. ເປັນເຂົ້າສານກັນເນາະ ຖົງລະ 5 ໂລ. ເອົາເນາະພີ່ນ້ອງເອີຍ ນີ້ກໍເປັນເງິນທາງເອື້ອຍໃຫຍ່ໃຈດີເພິ່ນເດີ ນ້ອງໄຊເດີ. ເພິ່ນກໍເປັນຄົນລາວນີ້ແຫຼະ ເພິ່ນຝາກມາໃຫ້ທາງນ້ອງໄຊ 20 ຫຼອນເດີ. ໂດຍ ມີແຕ່ວ່າຢາກໃຫ້ທາງນ້ອງໄຊຝາກຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເພິ່ນແດ່ເດີ. ໂດຍ. ດຽວນີ້ເພິ່ນຢູ່ໃສດຽວນີ້? ຢູ່ຕ່າງປະເທດ ຢູ່ລັດອິນເດຍນາພີ່ນ້ອງເອີຍ. ໂດຍ. ຂອບຄຸນຂອບຄຸນເດີທາງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແມ່ຈະເຮັດທຸລະກິດການງານໃດໆ ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໆລວຍໆ ສຸກກາຍສະບາຍໃຈ ສຸຂະພາບແຂງແຮງ ເງິນທີ່ທາງ ແມ່ນ ເອື້ອຍໃຫຍ່ໃຈດີເພິ່ນຝາກມາ ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ ສາທຸ ສາທຸ. ອັນທີ່ສຳຄັນກໍຂອບບຸນຂອບຄຸນທາງບໍ່ໄຫຼນຳເດີ ທີ່ວ່າເປັນສະພານບຸນໃຫ້ ກໍຂອບບຸນຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ຕິດຕາມເດີ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ສາທຸ ສາທຸເນາະ. ເອົາ ໂອເຄຊະ ໃນບໍ່ໄຫຼກໍໃນນາມເປັນສະພານບຸນໃຫ້ທາງເອື້ອຍ ກໍຕ້ອງຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເນາະ ທີ່ໄດ້ຝາກເງິນມາໃຫ້ທາງນ້ອງໄຊ ແລ້ວກະບໍ່ໄຫຼນຳພີ່ນ້ອງເອີຍ. ກະຂໍໃຫ້ເອື້ອຍຢູ່ດີມີແຮງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ແລະ ທີ່ສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ. ປີໃໝ່ມາຮອດແລ້ວ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ. ສິ່ງທີ່ບໍ່ດີກໍຂໍໃຫ້ໄປນຳປີເກົ່າເນາະພີ່ນ້ອງເອີຍ. ໂດຍ ເອົາ ສາທຸເນາະພີ່ນ້ອງ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບໍ່ໄຫຼ ກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຖ້າບໍ່ໄຫຼເວົ້າອີ່ຫຍັງບໍ່ຈົບບໍ່ງາມ ບໍ່ຖືກບໍ່ຕ້ອງ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ ບໍ່ໄຫຼ ນ້ອງໄຊ ລ່ຳລາແລ້ວພີ່ນ້ອງ ສຳບາຍດີເດີ. ໄປພີ່ນ້ອງ.